ສະບາຍດີທຸກຄົນ ຕອນນີ້ມາເກັບຜັກກາດພີ່ນ້ອງ ຜັກກາດທີ່ມັນດອກຈັ່ງຊີ້ເນາະ ມັນແກ່ມັນດອກຈັ່ງຊີ້ພີ່ນ້ອງ ຖືວ່າຈະເກັບໄປໃຫ້ໝູເນາະພີ່ນ້ອງ. ເບິ່ງ ໂອ້ຍ ຜັກກາດກະຫຼາຍພີ່ນ້ອງ ວ່າດອກໝົດເນາະ ຫຼືວ່າກິນກໍກິນບໍ່ລອດ ຂາຍກໍບໍ່ມີໃຜຊື້ພີ່ນ້ອງ ກໍເລີຍວ່າຊິເຮັດແນວໃດນີ້ ໂຕໃດແກ່ກໍຕ້ອງໄດ້ເກັບໄປ ໂຕໃດມັນດອກເນາະ ຕ້ອງໄດ້ເກັບໄປໃຫ້ໝູພີ່ນ້ອງ. ເບິ່ງແດ່ ກຳລັງດອກເນາະ ດອກກິນບໍ່ໄຫວແລ້ວພີ່ນ້ອງ ເພາະວ່າປູກຫຼາຍເນາະ ປູກຫຼາຍແລ້ວໜ້ອຍຄົນກິນເນາະ ບໍ່ມີໃຜຊື້ພີ່ນ້ອງ ກໍເລີຍວ່າຈະເກັບເອົາໂຕມັນດອກ ໂຕມັນຂີ້ລ້າຍເນາະພີ່ນ້ອງ. ເບິ່ງເນາະ ຜັກສະຫຼັດກະກຳລັງງາມພີ່ນ້ອງ ສວຍໆງາມໆ. ນີ້ຈະເກັບໄປໃຫ້ໝູຢ່າງດຽວເນາະພີ່ນ້ອງເນາະ ເພາະວ່າມັນບໍ່ມີໃຜຊື້ເນາະ. ນີ້ຜັກຫອມນີ້ ນີ້ກໍກຳລັງດອກເນາະ ຜັກກາດນີ້ດອກ ດອກພີ່ນ້ອງ ນີ້ດອກຫຼາຍ ນີ້ກຳລັງສວຍງາມ ດອກໝົດໂຕນີ້ນະ. ນີ້ໂຕຂີ້ລ້າຍ ໂຕມັນດອກຈັ່ງຊີ້ເນາະພີ່ນ້ອງ ກໍຕ້ອງມີແຕ່ໃຫ້ໝູຢ່າງດຽວພີ່ນ້ອງ ບໍ່ຮູ້ແນວເຮັດຢ່າງອື່ນ. ສະບາຍດີທຸກຄົນ ຕອນນີ້ມາໃຫ້ອາຫານໝູທ່ຽງເນາະ ໃຫ້ດ້ວຍຜັກກາດພີ່ນ້ອງ ຜັກກາດດອກ ຜັກກາດທີ່ມັນອອກດອກ ທີ່ມັນແກ່ແລ້ວເນາະ ເພາະວ່າມັນ ຄົນກິນກໍກິນບໍ່ໝົດເນາະພີ່ນ້ອງ ກິນບໍ່ໝົດ ເພາະວ່າຜັກກາດນີ້ມັນຫຼາຍເນາະ ບໍ່ມີໃຜຊື້ ກໍເລີຍເອົາມາໃຫ້ໝູກິນເນາະ ເປັນອາຫານໝູ. ກໍຖືວ່າປູກແລ້ວກໍບໍ່ເສຍຫຍາດເຫຍື້ອເນາະພີ່ນ້ອງເນາະ ເພາະວ່າເຖິງວ່າມັນຈະບໍ່ໄດ້ຂາຍ ຫຼືວ່າກິນບໍ່ໝົດ ເຮົາກໍມາໃຫ້ໝູກິນແບບຊີ້ເນາະ ເປັນອາຫານທ່ຽງຂອງໝູ ຂອງພວກໄກ່ພວກປາເນາະ. ແຕ່ວ່າຊ່ວງນີ້ຂ້ອຍບໍ່ມີປາເນາະ ປາຂ້ອຍຖືກເສຍຫາຍນ້ຳຖ້ວມ ແລ້ວກໍເລີຍບໍ່ໄດ້ທັນເອົາເຂົ້າມາ ກໍເລີຍມາໃຫ້ໝູເນາະພີ່ນ້ອງ. ນີ້ມາຖິ້ມໃຫ້ໝູກິນຈັ່ງຊີ້ພີ່ນ້ອງເນາະ ເປັນອາຫານທ່ຽງຂອງໝູ. ເຊິ່ງໝູມັນຈະມັກກິນຜັກດິບຄືກັນເນາະ ຜັກກາດເນາະພີ່ນ້ອງເນາະ. ເປັນພວກຜັກກາດ ພວກຕົ້ນກ້ວຍ ພວກອີ່ຫຍັງ ອີ່ສັງປີເບົາ ຜັກຕົບ ຜັກຫຍັງກໍມາໃຫ້ມັນເນາະພີ່ນ້ອງ ໃຫ້ມັນກິນ ເພາະວ່າໃຄກໍຖິ້ມລະເນາະພີ່ນ້ອງ. ໂອເຄພີ່ນ້ອງ ໂອກາດໜ້າພົບພໍ້ກັນໃໝ່ ນີ້ກໍຂໍລາເພື່ອນຜູ້ຊົມໄປ ສະບາຍດີ.